ພິທີ ພິທີມື້ນີ້ ຖືວ່າ ລໍຄອຍຈົນຕັ້ງແຕ່ມື້ວານ ຈົນຮອດມື້ນີ້. ແມ່ນ ຖືວ່າຊິມາມື້ວານນີ້ກໍບໍ່ທັນ ມື້ນີ້ຕັ້ງໃຈໂພດຈົນລືມນັ້ນລືມນີ້ ແຕ່ວ່າກໍໄດ້ຢູ່ເນາະ. ບ່າວມິກໄປເອົານ້ອງເພິ່ນກໍເລີຍບໍ່ໄດ້ອັບເດດເລີຍ ເພາະວ່າຟ້າວມານີ້ ຟ້າວ ຢ້ານບໍ່ທັນເຂົານີ້ແຫຼະ. ນີ້ກໍຍັງເກືອບຊິບໍ່ ໂດຍ ສອງສາວພີ່ນ້ອງເອີຍ ມາລົມກັນຊັ້ນນີ້ ຖືວ່າສຳເລັດເນາະມື້ນີ້ເນາະ. ໂດຍ ຖືວ່າທຳບຸນໃຫ້ທາງພໍ່ຂອງນ້ອງມື້ນີ້ ຖືວ່າສຳເລັດພີ່ນ້ອງເອີຍ ມີແຕ່ຊິເມືອສົ່ງນ້ອງເພິ່ນນີ້ແຫຼະ. ແຕ່ວ່າຕອນບ່າວມິກເຂົ້າໄປເອົານ້ອງເພິ່ນກໍບໍ່ໄດ້ອັບເດດເນາະ ເພາະວ່າຟ້າວ ຢ້ານບໍ່ທັນ ມີແຕ່ຊິໄດ້ກັບເນາະ. ໂດຍ ໂອເຄ ພີ່ນ້ອງ ກໍມີແຕ່ຊິພານ້ອງເພິ່ນກັບກ່ອນ ມີແຕ່ວ່າພຸ້ນແຫຼະ ໄປພໍ້ກັນຢູ່ເຮືອນນ້ອງເພິ່ນເລີຍເນາະ ພີ່ນ້ອງເນາະ. ຂອບໃຈທີມງານ ໂດຍ ໂດຍ ຄືກັນເດີ ທີ່ໄປເອົານ້ອງ ໂດຍ ໄປສົ່ງ ຂອບໃຈຫຼາຍໆເດີ ສາທຸ. ຖືວ່າທຳບຸນເນາະ ພີ່ນ້ອງເນາະ ກະຄືນ້ອງເພິ່ນກະຄືວ່າແຫຼະ ບໍ່ມີລົດເນາະ. ໂດຍ ສັງກໍບໍ່ມີ ຄືວ່າ ແຕ່ວ່າ ເປີດພາບມາພີ່ນ້ອງເອີຍ ມື້ນີ້ກະມາຢູ່ທີ່ວັດບ້ານຈຸລາເນາະ ຖືວ່າພານ້ອງພິນເພິ່ນມາເຮັດພາເຂົ້າ ຫຼືວ່າພາເວດນີ້ແຫຼະ ໃຫ້ທາງພໍ່ເພິ່ນຜູ້ລ່ວງລັບໄປແລ້ວເນາະ ພີ່ນ້ອງເນາະ. ກໍຕອນໄປເອົານ້ອງບ່າວມິກກໍບໍ່ໄດ້ຖ່າຍດອກພີ່ນ້ອງເອີຍ ເພາະວ່າຟ້າວເຂົ້າມາແດ່ພີ່ນ້ອງ. ໂອເຄພີ່ນ້ອງ ກ່ອນອື່ນໝົດກະກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ ໝົດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ພາຍໃນ ຫຼືຢູ່ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວມິກ Channel ເຊັ່ນເກົ່າເຊັ່ນເດີມພີ່ນ້ອງເອີຍ. ກະມື້ນີ້ກະເຂົ້າມາທີ່ວັດບ້ານຈຸລາເນາະພີ່ນ້ອງເນາະ ກະພານ້ອງພິນເພິ່ນ ຫຼືວ່າມາທຳບຸນໃຫ້ພໍ່ເພິ່ນ ເພາະວ່າທາງຜູ້ໃຫຍ່ຢູ່ສະຫະລັດພຸ້ນແຫຼະ ເພິ່ນຄິດອີ່ຕົນນ້ອງເພິ່ນ ແລ້ວກະຢາກເຮັດບຸນໃຫ້ນ້ອງເພິ່ນເນາະ ຫຼືວ່າເຮັດບຸນໃຫ້ທາງພໍ່ຂອງນ້ອງເພິ່ນ ແລະ ໄດ້ຮັບເນາະ ແຕ່ວ່າຜົນບຸນຄັ້ງນີ້ ແລະ ໃຫ້ພໍ່ຂອງນ້ອງເພິ່ນໄດ້ຮັບ ເຮັດພາເຂົ້າໃຫ້ທາງພໍ່ຂອງນ້ອງພິນເພິ່ນ ພີ່ນ້ອງເອີຍ. ກະຕອນທີ່ບ່າວມິກໄປເອົານ້ອງກະບໍ່ໄດ້ຖ່າຍເນາະພີ່ນ້ອງເນາະ ເພາະວ່າຟ້າວແດ່ ຟ້າວເຂົ້າມາຫານ້ອງເພິ່ນແດ່ ແລ້ວກະຢ້ານບໍ່ທັນນີ້ແຫຼະພໍ່ແມ່ເອີຍ ເພາະວ່າເຂົາເຮັດແຕ່ເຊົ້າເນາະ. ນີ້ກະຮຽບຮ້ອຍ ມີແຕ່ຊິພານ້ອງເພິ່ນເມືອ ແຕ່ວ່າຕອນເຮັດພິທີກະບ່າວມິກເອງກະບໍ່ໄດ້ຖ່າຍດອກພີ່ນ້ອງ ມີແຕ່ທາງບ່າວຊາຍ ແລ້ວກະສາວນິດເພິ່ນຖ່າຍ ບ່າວມິກກະບໍ່ໄດ້ຖ່າຍເນາະ ເພາະວ່າຈັບກ້ອງໃຫ້ບ່າວຊາຍເທົ່ານັ້ນ ກະມີແຕ່ຊິຖ່າຍຕອນເມືອສົ່ງນ້ອງເພິ່ນນີ້ແຫຼະພີ່ນ້ອງເອີຍ. ໂອເຄ ໄປທັກທາຍທາງທີມງານເຮົາເລີຍ ໄປພີ່ນ້ອງ ໄປທັກທາຍສະບາຍດີ ສະບາຍດີບ່າວຊາຍ. ສະບາຍດີ. ໂດຍ ໄປ ສຳເລັດເນາະ ສຳເລັດເສັດສິ້ນ ພິທີ ພິທີມື້ນີ້ ຖືວ່າ ລໍຄອຍຈົນຕັ້ງແຕ່ມື້ວານ ຈົນຮອດມື້ນີ້. ແມ່ນ ຖືວ່າຊິມາມື້ວານນີ້ກໍບໍ່ທັນ ມື້ນີ້ຕັ້ງໃຈໂພດຈົນລືມນັ້ນລືມນີ້ ແຕ່ວ່າກະໄດ້ຢູ່ເນາະ. ບ່າວມິກໄປເອົານ້ອງເພິ່ນກໍເລີຍບໍ່ໄດ້ອັບເດດເລີຍ ເພາະວ່າຟ້າວມານີ້ ຟ້າວ ຢ້ານບໍ່ທັນເຂົານີ້ແຫຼະ ນີ້ກໍຍັງເກືອບຊິບໍ່ທັນ. ແມ່ນ ຕັ້ງໃຈໂພດນະ ແບບວ່າມີຄວາມຕັ້ງໃຈແບບມັນຫຼາຍໂພດ ຈົນແບບວ່າ ກະດີໃຈນຳນ້ອງເພິ່ນທີ່ວ່າໄດ້ທຳບຸນໃຫ້ພໍ່ ຫຼືວ່າທີ່ມີຜູ້ໃຫຍ່ທາງສະຫະລັດເພິ່ນເອັນດູເນາະ ຫຼືວ່າທາງອ້າຍເພິ່ນ ອ້າຍ ຊ່ວຍເຫຼືອມາຕະຫຼອດ. ໂດຍ ເພິ່ນກໍຊ່ວຍເຫຼືອທາງທີມງານເຮົາ ຫຼືວ່າບ່າວຊາຍມາຕະຫຼອດເນາະ ກໍຖືວ່າຂອບອົກຂອບໃຈເພິ່ນພີ່ນ້ອງເອີຍ. ມີແຕ່ໄປຫານ້ອງເພິ່ນ. ສະບາຍດີເດີສາວນິດເດີ ສະບາຍດີເດີ. ມອບງານໃຫ້ບ່າວມິກ ມອບງານບ່າວມິກ. ສະບາຍດີເດີ ໂດຍ ສອງສາວພີ່ນ້ອງເອີຍ ມາລົມກັນຊັ້ນນີ້ ຖືວ່າສຳເລັດເນາະມື້ນີ້ເນາະ. ໂດຍ ຖືວ່າທຳບຸນໃຫ້ທາງພໍ່ຂອງນ້ອງມື້ນີ້ ຖືວ່າສຳເລັດພີ່ນ້ອງເອີຍ ມີແຕ່ຊິ ຊິເມືອສົ່ງນ້ອງເພິ່ນນີ້ແຫຼະ ເພາະວ່າຕອນບ່າວມິກເຂົ້າໄປເອົານ້ອງເພິ່ນກໍບໍ່ໄດ້ອັບເດດເນາະ ເພາະວ່າພ້າວ ຢ້ານບໍ່ທັນ. ຍັງຕື່ນສວຍ ວ່າຊິມາແຕ່ເຊົ້າກໍຕື່ນສວຍແດ່ ພີ່ນ້ອງເອີຍ ນອນເດິກແດ່ ນີ້ກໍເກືອບບໍ່ທັນເນາະ. ກໍມີແຕ່ຊິອອກເມືອແລ້ວເນາະ. ມີແຕ່ຊິອອກເມືອເລີຍ ວ່າແລ້ວພີ່ນ້ອງເອີຍ. ມາພໍດີຫ້າຄົນ ສາວນິດ ບ່າວຊາຍ. ຂ້ອຍຈັກໜ້ອຍກໍເມືອແລ້ວ ກິນໂລດ. ກິນໂລດ. ຈະໄດ້ແລ້ວລະ ຄວາມຮູ້ສຶກຂອງນ້ອງ. ຄວາມຮູ້ສຶກວ່າ ໂດຍ ດີໃຈ ແລະ ຕື່ນເຕັ້ນ. ຕື່ນເຕັ້ນ. ໂດຍ. ຈັກເທື່ອລະ ບ່າວຖາມເດີ ຖາມແບບຕົງໆ ຈັກເທື່ອລະເຂົ້າມາເຮັດໃຫ້ພໍ່ເພິ່ນນະ? ມີສອງເທື່ອ. ເທື່ອທີສອງເນາະ. ໂດຍ ເທື່ອທີສອງ ແຕ່ໂຕທຳອິດຫັ້ນນ້ອງບໍ່ໄດ້ເຮັດ. ບໍ່ໄດ້ເຮັດບໍ່? ບໍ່ ແຄ່ຊື້ເຄື່ອງຂອງໃຫ້ແມ່ເຮັດ. ໂອ້ ນີ້ແບບວ່າທາງຜູ້ໃຫຍ່ເພິ່ນຢາກໃຫ້ນ້ອງເອງເຮັດ. ໂດຍ. ແບບວ່າຄວາມຕັ້ງໃຈຂອງເພິ່ນແບບຢາກໃຫ້ນ້ອງເອງເຂົ້າມາເກນຫັ້ນນະ ວ່າເຮັດໃຫ້ພໍ່ເພິ່ນຜູ້ລ່ວງລັບໄປແລ້ວເນາະ. ຕື່ນເຕັ້ນບໍ່? ມິກເບິ່ງຢູ່ ຄືວ່າຢາກຕື່ນເຕັ້ນແດ່ ແບບໃຄແດ່ ແຕ່ວ່າມີທີມງານ ແບບວ່ານ້ອງບຸດສະບາເພິ່ນກະເຄີຍເນາະ ແຕ່ວ່າເພິ່ນກະຢູ່ວັດ ຢູ່ບ້ານມີວັດນະ ບໍ່ແມ່ນຢູ່ວັດ. ຢູ່ບ້ານມີວັດ ບໍ່ໄດ້ຢູ່ໃນວັດ. ບໍ່ໄດ້ຢູ່ວັດພີ່ນ້ອງ ໂທດເດີພີ່ນ້ອງເດີ. ຢູ່ບ້ານນ້ອງບຸດສະບາມີວັດ ແຕ່ວ່າເພິ່ນກະເຄີຍເຂົ້າວັດຟັງທຳເນາະ ກະຊິເຂົ້າໃຈສາສະໜາພຸດດີເນາະ. ກະໄດ້ແນະນຳນ້ອງພິນເພິ່ນ ເພາະວ່ານ້ອງພິນນີ້ກະຊິບໍ່ປານໃດແມ່ນບໍ່? ບໍ່ຄ່ອນຂ້າງເຂົ້າວັດປານໃດ ເພາະວ່າທາງບ້ານເຂົາຊິຫຼັກໆແມ່ນຮີດຜີເນາະ. ແຕ່ວ່າກະມີບາງສ່ວນທີ່ວ່າໄດ້ເຂົ້າມາແມ່ນບໍ່? ແຕ່ວ່າກະຖືທັງສອງຢ່າງພີ່ນ້ອງເອີຍ. ແຕ່ວ່ານ້ອງເພິ່ນກະເຂົ້າວັດກະໄດ້ເນາະ ເພາະວ່າຮີດນີ້ເຂົ້າວັດກະໄດ້ ບໍ່ໄດ້ຜິດນະເນາະ. ເວົ້າງ່າຍແບບບໍ່ໄດ້ຜິດ ແຕ່ວ່າເຮົາເຂົ້າວັດກະໄດ້ພີ່ນ້ອງ. ບໍ່ແມ່ນວ່າຊິຖືຮີດຜີແລ້ວເຂົ້າວັດບໍ່ໄດ້ ບໍ່ແມ່ນພີ່ນ້ອງເອີຍ ກະຖືວ່າເຂົ້າວັດກະໄດ້. ລືມເດ້ນີ້ ລືມເດ້ນີ້ ບໍ່ໄດ້ຍິນເດ້ນີ້. ມີແຕ່ຊິໄດ້ກັບເນາະ. ໂດຍ. ໂອເຄ ພີ່ນ້ອງ ກໍມີແຕ່ຊິພານ້ອງເພິ່ນກັບກ່ອນ ມີແຕ່ວ່າພຸ້ນແຫຼະ ໄປພໍ້ກັນຢູ່ເຮືອນນ້ອງເພິ່ນເລີຍເນາະ ພີ່ນ້ອງເນາະ. ໄປພີ່ນ້ອງ ມີແຕ່ຊິໄດ້ກັບ ກັບໄດ້ບໍ່ສາຍ. ໄປ ເມືອສົ່ງນ້ອງ. ບໍ່ເປັນດອກຖ່າຍ ພີ່ນ້ອງເອີຍ ມີແຕ່ຊິຮອດເຮືອນນ້ອງເພິ່ນແລ້ວຈັ່ງຊິອັນນັ້ນ. ໂອເຄ ໂອເຄ ພີ່ນ້ອງ ກໍມາຮອດເຮືອນນ້ອງແລ້ວເດີ ພີ່ນ້ອງເດີ ມາສົ່ງນ້ອງເພິ່ນກະ ນີ້ມາຮອດເຮືອນ ຫຼັງຈາກອອກມາແຕ່ວັດເນາະ ພີ່ນ້ອງ. ນີ້ແຫຼະ ໄປຫານ້ອງເພິ່ນ. ໂອເຄ ພີ່ນ້ອງ ມາຮອດເຮືອນແລ້ວເນາະ. ໂດຍ. ປອດໄພ ພີ່ນ້ອງເອີຍ ຖືວ່າເດີນທາງປອດໄພ ມາສົ່ງນ້ອງເພິ່ນກະຍິນດີນຳນ້ອງເດີ. ໂດຍ. ຄືບ່າວມິກເອງກະດີໃຈເນາະ ທີ່ໄດ້ມາຮ່ວມທຳບຸນໃຫ້ທາງພໍ່ຂອງນ້ອງເພິ່ນ ຫຼືວ່າຜູ້ລ່ວງລັບໄປແລ້ວ ໄດ້ເຮັດບຸນເຮັດທານໃຫ້ເນາະ. ໂດຍ. ຄືບໍ່ມີໃຜຢູ່ເຮືອນເນາະ. ບໍ່ມີ. ເຂົາໄປໃສເບິດ. ກະມີແຕ່ຕັ້ງໃຈແຫຼະ ອົດທົນ. ຄືບ່າວມິກເອງກະສູ້ຄືກັນ ສູ້ໄປນຳກັນ. ສູ້ໄປນຳກັນຫັ້ນແຫຼະ ພີ່ນ້ອງເອີຍ. ກະແຕ່ໃຫ້ນ້ອງຢ່າຄິດໂສກເສົ້າຫຼາຍ ມີແຕ່ວ່າໃຊ້ຊີວິດໃຫ້ມີຄວາມສຸກເນາະ. ຖືວ່າໃຊ້ຊີວິດອະນາຄົດຂ້າງໜ້າໃຫ້ມີຄວາມສຸກ ພີ່ນ້ອງເອີຍ. ບໍ່ ອະດີດທີ່ຜ່ານກະຖືວ່າໃຫ້ມັນຜ່ານໄປເນາະ. ຖືວ່າເຮົາຜູ້ຢູ່ກະຕັ້ງສະຕິ ຫຼືວ່າ ສູ້ໄປນີ້ແຫຼະ ເພາະວ່ານ້ອງກະຍັງມີແມ່ເນາະ ທີ່ຕ້ອງເບິ່ງແຍງ ເພາະວ່າແມ່ກະ ເພິ່ນກະເຖົ້າແດ່ລະພີ່ນ້ອງເອີຍ ຄືວ່າລະ ນີ້ກະ ໂອ້ ທັນໄດ້ກິນເຂົ້າເລີຍເນາະ ບໍ່ຫິວບໍ່? ບໍ່ ບໍ່ຫິວ ບໍ່ ອີ່ມບຸນແລ້ວບໍ່? ໂດຍ ອີ່ມບຸນແລ້ວນ້ອງເພິ່ນນະ ບ່າວມິກກະສ່ວນໜ້ອຍດອກຊິກິນເຂົ້າແຕ່ເຊົ້ານີ້ ສ່ວນຫຼາຍແມ່ນສວຍກິນເຂົ້າ ກິນເຂົ້າເຊົ້າບໍ່ສູ້ປານໃດ ກິນບໍ່ແຊບພີ່ນ້ອງເອີຍ ແຕ່ວ່ານ້ອງເພິ່ນນີ້ກະແຮງຄັກ ແລ້ວກໍເບິ່ງ ແຕ່ລະເຊົ້ານີ້ກິນຢູ່ບໍ່ເຂົ້າ? ໂອ້ຍ ກະກິນຕອນເພນ ກິນເພນເລີຍ? ໂດຍ ເຂົ້າສອງຄາບ? ໂດຍ ໂອ້ ແຕ່ວ່າ ມີແຕ່ທາງຜູ້ໃຫຍ່ເພິ່ນຫັ້ນແຫຼະ ຄິດອີ່ຕົນນ້ອງ ເພາະວ່າເຫັນນ້ອງຫັ້ນນະ ຄິດນຳພໍ່ຫຼາຍ ກະເລີຍຢາກຊ່ອຍເຫຼືອນ້ອງ ແຕ່ວ່າເພິ່ນກະຢາກທຳບຸນແດ່ ເພາະວ່າເພິ່ນກະ ອ້າຍເພິ່ນກະຊັບພອດທາງບ່າວຊາຍກະຫຼາຍເຕີບ ເພິ່ນກະຊັບພອດມາ ກະຊ່ອຍເຫຼືອຜູ້ທຸກຍາກມາຫັ້ນນະ ແຕ່ວ່າເພິ່ນກະບໍ່ສະບາຍແດ່ຫັ້ນແຫຼະ ກະຄືວ່າ ແຕ່ເພິ່ນກະຍັງຢາກຊ່ອຍນ້ອງ ແຕ່ວ່າກະມີແຕ່ຢາກຂໍໃຫ້ອ້າຍເພິ່ນຫັ້ນແຫຼະ ຢູ່ດີມີແຮງເນາະ ໂດຍ ຂໍໃຫ້ສຸຂະພາບເພິ່ນແຂງແຮງ ໂລກໄພທີ່ເພິ່ນເຈີເຂົ້າມາກະຂໍໃຫ້ເຊົາໄວໆຫັ້ນແຫຼະ ແຕ່ວ່າໄດ້ທຳບຸນໄປ ຄິດ ໄຄແດ່ລະຕິ? ໄຄແດ່ ບ່າວມິກວ່າ 3-4 ມື້ນ້ອງເພິ່ນບໍ່ສະບາຍນີ້ ໄຄແດ່ແລ້ວເນາະ. ໂດຍ ແຕ່ວ່າເຊົາແລ້ວຕິກິນຢາ? ເຊົາ ເຊົາແລ້ວ. ໂດຍ ໂອ້ຍ ພໍດີມາຮອດນີ້ກະຈັກໂມງແລ້ວເດເນາະ? ນ້ອງຫຼິ້ນໂທລະສັບຢູ່ບໍ່? ຍັງບໍ່ໄດ້ອອກໄປ. ບໍ່ ແບບນ້ອງເຄີຍໄດ້ໃຊ້ໂທລະສັບຢູ່ບໍ່? ເຄີຍ ແຕ່ໂທລະສັບແຕກ. ດຽວນີ້ບໍ່ໄດ້ຫຼິ້ນແລ້ວ? ກະຍັງຫຼິ້ນໂທລະສັບແຕກຄືກັນ ຍັງຫຼິ້ນ ສ່ຳໃດສ່ຳໜຶ່ງນະ ເຮົາ ຫຼິ້ນໂທລະສັບເກົ່າເອົາ. ໂດຍ ອໍ ພໍໄດ້ຫຼິ້ນເນາະ. ໂດຍ ແຕ່ວ່າກະນ້ອງເພິ່ນກະບໍ່ໄດ້ເນັ້ນໜັກເລື່ອງເຄື່ອງຫຼິ້ນແມ່ນບໍ່? ໂດຍ ຊິເນັ້ນໜັກເລື່ອງພາຍໃນຄອບຄົວນີ້ແຫຼະພີ່ນ້ອງເອີຍ ວ່າຄືເຫັນແຫຼະ. ໂອເຄ ກະມີແຕ່ຈັ່ງຊັ້ນລະເດີນ້ອງເດີ. ໂດຍ ກະມີແຕ່ຂອບມົກຂອບໃຈຜູ້ໃຫຍ່ເພິ່ນ ຫຼືວ່າອ້າຍແຂກ ພົງພູມີຫັ້ນນະ ຢູ່ສະຫະລັດ ເພິ່ນມີຄວາມໃຈສັດທາຢາກທຳບຸນໃຫ້ພໍ່ຂອງນ້ອງ ກະມີແຕ່ໃຫ້ນ້ອງອວຍພອນເພິ່ນ. ໂດຍ ຂອບບຸນຂອບຄຸນຜູ້ໃຫຍ່ໃຈດີ ທີ່ເອົາເງິນຊ່ອຍນ້ອງໄປທຳບຸນໃຫ້ພໍ່. ໂດຍ ແລະ ນ້ອງອວຍພອນໃຫ້ອ້າຍແຂກ ພົງພູມີ ອ້າຍແຂກ ພົງພູມີ. ໂດຍ ຢູ່ສະຫະລັດ ຢູ່ສະຫະລັດ. ໂດຍ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ. ໂດຍ ຂໍໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ສິ່ງນັ້ນ. ໂດຍ ແລະ ຂໍໃຫ້ສຸຂະພາບແຂງແຮງ ສາທຸ. ໂດຍ ຂອບໃຈທີມງານ ໂດຍ ໂດຍ ຄືກັນເດີ ທີ່ໄປເອົານ້ອງ ໂດຍ ໄປສົ່ງ ຂອບໃຈຫຼາຍໆເດີ ສາທຸ. ແຕ່ວ່າທຳບຸນເນາະພີ່ນ້ອງເນາະ ກະຄືນ້ອງເພິ່ນກະຄືວ່າລະ ບໍ່ມີລົດເນາະ. ໂດຍ ສັງກະບໍ່ມີ ຄືວ່າ ແຕ່ວ່າເລື່ອງງົບເຄື່ອງເຮືອນ ຄືວ່າໄດ້ຍິນຢູ່ທາງອ້າຍບ່າວນົງກະ ມັນກະຍັງບໍ່ຫຼາຍເດີ. ແຕ່ວ່າມີງົບ ແຕ່ວ່າມັນບໍ່ພໍດອກ ວ່າຖ້າວ່າຊິຊື້ໄມ້ຊື້ຕອກ ກໍວ່າມີແຕ່ຖ້າຟັງເບິ່ງຫັ້ນນະ. ຖ້າມີຜູ້ໃຫຍ່ຢາກຊ່ອຍເຫຼືອນ້ອງ ຫຼືວ່າເອັນດູນ້ອງ ກະດຽວທາງທີມງານກະຊິໄດ້ມາແຈ້ງໃໝ່. ໂດຍ ມີແຕ່ຕອນນີ້ຈະແມ່ນເຂົາຊ່ອຍນ້ອງ ຈັນທະນາ ຈັນທະນາກ່ອນເນາະ ເພາະວ່າກະຖືວ່າຫຼາຍເຕີບແລ້ວເດ້. ຈາກທີ່ທີມງານເພິ່ນຊື້ໄມ້ແລະ ໄມ້ເສົາອີ່ສັງເນາະ ຕີນເສົາກະເກືອບສ່ຳຍໍໄດ້ພີ່ນ້ອງເອີຍ ແຕ່ວ່າ ຊິວ່າແລ້ວກໍບໍ່ທັນແລ້ວດອກພີ່ນ້ອງ. ອັນລະ FC ຄືວ່າ FC ເຂົາຄອມເມັນບ່າວມິກເນາະ ກໍແບບເຮືອນຄົວນ້ອງຫັ້ນນະ ຂີ້ໄຜ່ຫັ້ນ ເຂົາຢາກແນະນຳ ຢາກໃຫ້ເຮັດວົງສີ່ຫຼ່ຽມ ແລ້ວກະເຮັດຂອບສີ່ຫຼ່ຽມຂຶ້ນມາໜ້ອຍໜຶ່ງ ແລ້ວກະເອົາເປືອກກ້ວຍຮອງ ຮອງແລ້ວເອົາດິນຖົມປະມານຊ່ຳ 20 ເຊັນ 15 ເຊັນນີ້ ແຕ່ວ່າທາງບ້ານນີ້ຊິເຮັດບໍ່ໄດ້ເນາະ. ໂດຍ ບໍ່ໄດ້ ເພາະວ່າທາງນີ້ເຂົາຊິແຕະຕ້ອງບໍ່ໄດ້ພີ່ນ້ອງເອີຍ. ຖ້າວ່າໄດ້ເຮັດໄປແລ້ວເນາະ ເຮັດໄປແລ້ວ ຖືວ່າແລ້ວໄປເລີຍແມ່ນບໍ່? ຖ້າວ່າຊິເຮັດໃໝ່ ມັນກໍຊິໄດ້ແປງຮີດແປງຄອງອີກບໍ່? ໂດຍ ແຕ່ວ່າທາງນີ້ຊິໄດ້ແປງຮີດແປງຄອງອີກພີ່ນ້ອງ. ນ້ອງເພິ່ນກໍຊິເຮັດຕໍ່ບໍ່ໄດ້ ຄືວ່າຕາມຂີ້ໄຜ່ ແຕ່ວ່າກໍຢາກສ່ຽງຢູ່ເນາະ. ໂດຍ ຄຳ FC ກໍຄອມເມັນມາຢູ່ວ່າ ບອກນ້ອງພິນແດ່ເດີ ໃຫ້ຄູນດິນຂຶ້ນຫັ້ນນະ ເອົາເປືອກກ້ວຍຮອງພື້ນ ແລ້ວກໍຄູນດິນຂຶ້ນ ເພາະວ່າມັນຈັ່ງບໍ່ສ່ຽງ ເພາະວ່າແບບຫັ້ນມັນກະໄກແດ່ເນາະ. ໄກ ແຕ່ມັນຕິດແປ້ນຫຼາຍນ້ອງເອີຍ. ແມ່ເພິ່ນບໍ່ຢູ່ເຮືອນແລ້ວເນາະ? ບໍ່. ແຕ່ວ່າເພິ່ນນີ້ໄປຄູ່ມື້ພີ່ນ້ອງ. ນີ້ນ້ອງ ຖ້າບໍ່ມີທີມງານນີ້ກໍຄືຊິບໍ່ພໍ້ດອກ ຕາມຂ້ອຍເບິ່ງແມ່ນບໍ່? ຄືຊິບໍ່ຢູ່ເຮືອນດອກ ນ້ອງເພິ່ນກໍເຫັນແຫຼະ ທີມງານມາບາງເທື່ອກໍບໍ່ພໍ້ ໄປຫາງຸມຫອຍກໍມີ ແມ່ນບໍ່? ເຫັນຄືທາງອ້າຍບ່າວອານົງກໍຈະໄປນຳແຖວເຊ. ບໍ່ແມ່ນເນາະ ແຕ່ລະເທື່ອທີ່ທາງທີມງານມາແບບປະມານ 3 ໂມງ 4 ໂມງ. ນີ້ ເອົ້າ ເພາະວ່າທີມງານມາເຂົາຊິບໍ່ໄດ້ແຈ້ງນ້ອງໃດ ເພາະວ່າຄືວ່າແຫຼະ ນ້ອງກໍບໍ່ໄດ້ມີໂທລະສັບເນາະ. ຫຼິ້ນຢູ່ບໍ່ເຟສລາຍ? ຫຼິ້ນຢູ່ເນາະ. ບາງມື້ກະບໍ່ຈິດເຊັດບລັອກ ແຕ່ດຽວນີ້ເຂົາບໍ່ໄດ້ເຊັດບລັອກ ເຂົາມາເລີຍ. ໂອ້ ເຮັດ ເຂົາໄດ້ເອົາແລ້ວບໍ່ເຟສ? ເອົາ. ອໍ ຖືວ່າກະບາງເທື່ອເຂົາກໍແຊັດ ບາງເທື່ອເຂົາກໍບໍ່ແຊັດເນາະ ບາງເທື່ອເຂົາກໍໄດ້ ບາງທີເຂົາກໍມີວຽກຄືກັນ. ແມ່ນ ມັນຫຍຸ້ງຍາກ ເຂົາກໍເລີຍບໍ່ໄດ້ເຊັດ ບໍ່ໄດ້ບອກ. ມີແຕ່ວ່າມາເລີຍ ບໍ່ພໍ້ໄປນຳ. ເບິດນອກບໍ່ມີວຽກໄປນຳແຫຼະ ໄປຫາຊອກຄືນະບ່າວອານົງ ພຸ້ນແຫຼະ ທົ່ງນາພຸ້ນ. ເລີຍຂາຍຕົ້ນ ເນີ ເຫັນຄືທາງອ້າຍບ່າວອານົງໄປ ໂອ້ ບ່າວມິກເບິ່ງຊ່ອງບ່າວ ເພິ່ນຖາມວ່າຈັ່ງໃດ ເພິ່ນຖາມວ່າ ບໍ່ຍິນບໍ່ນຳບ່າວເອີ້ນ ບໍ່ນະ ສຽງນ້ຳເດ້ ຊິຍິນ. ເອົ້າ ນ້ຳເຊມັນແຮງເນາະ. ໂດຍ ແບບວ່າມັນຊິຢູ່ໃນຕາດແດ່ ສຽງມັນຊິແຮງແດ່ພີ່ນ້ອງເອີຍ. ເຂົາເອີ້ນກໍບໍ່ຍິນ. ມັນບໍ່ໄດ້ຍິນແລ້ວຄັນລົງເຊນີ້. ຊ່ວງນີ້ກໍຫາກິນທຳມະຊາດເນາະ. ເພາະວ່ານ້ອງເພິ່ນກໍບໍ່ສູ້ໄດ້ຊື້ດອກຂອງກິນ ເພາະວ່າບໍ່ມີເງິນດອກ ນ້ອງເພິ່ນກໍມີແຕ່ເຂດນີ້ສ່ວນໜ້ອຍເນາະ ຊິຊື້ກິນ. ຕາມທີ່ບ່າວມິກເບິ່ງນີ້ພີ່ນ້ອງ ຖ້າເຂດໃນເມືອງນີ້ ໂອ້ ຢູ່ບໍ່ລອດໄດ໋. ຄືຊິບໍ່ລອດ ບໍ່ລອດນະ ເພາະວ່າໃນເມືອງນີ້ມີແຕ່ຊື້ກິນກັບຊື້ພີ່ນ້ອງ ຖ້າບໍ່ມີເງິນຢູ່ບໍ່ໄດ້ໃນເມືອງ. ຄືບ່າວມິກຊ່ວງນັ້ນນະ ໄປຢູ່ວຽງຫັ້ນ ໂອ້ ໃຊ້ເງິນອີ່ຫຼີຢູ່ວຽງ ກິນຢາກໍມີແຕ່ຊື້ ກິນຂອງກິນກໍມີແຕ່ຊື້ ຊື້ພີ່ນ້ອງ. ກໍມີແຕ່ພັກຜ່ອນ. ໂດຍ. ຫາກິນເຂົ້າກິນນ້ຳເດີ. ໂດຍ. ມີແຕ່ບ່າວມິກກໍຊິໄດ້ອອກເມືອກ່ອນ ມີແຕ່ໂອກາດໜ້າພຸ້ນແຫຼະ ບ່າວມິກຊິເຂົ້າມາອີກເດີ. ໂດຍ. ກໍນີ້ກໍນ້ອງຈັນທະນາເພິ່ນບໍ່ຢູ່ແລ້ວເນາະ. ໄປຮຽນຕາມເບິ່ງ. ໂດຍ ເພິ່ນໄປເສັງ. ເພາະວ່າ ໂອເຄ ພີ່ນ້ອງ ກໍມີແຕ່ໄປຫາກິນເຂົ້າກິນນ້ຳເດີ. ໂດຍ. ແຕ່ບ່າວມິກກໍຊິຍ່າງເລາະໄປທາງເຮືອນນ້ອງຈັນ ທາງຈັນທະນາ ຈັນທະນາກ່ອນຄາວໜຶ່ງ ເພິ່ນຢູ່ບໍ່? ໄປ ມີແຕ່ຂຶ້ນໄປເຮືອນພັກຜ່ອນ. ໂດຍ. ໂດຍ ດຽວບ່າວມິກກໍຊິເມືອພີ່ນ້ອງເອີຍ ໄປ ເຮືອນນ້ອງຈັນທະນາກ່ອນຄາວໜຶ່ງ. ວ່າເຄື່ອງເຮືອນນີ້ກໍບໍ່ທັນມາຮອດດອກພີ່ນ້ອງ ວ່າເສົານີ້ສີ່ມື້ ແຕ່ວ່າທາງທີມງານໄດ້ແນະນຳມາເນາະ. ນີ້ ສະບາຍດີເດີ. ໃສນ້ອງເພິ່ນໄປໃສລະ? ໄປເສັງ. ໂອ້ ບໍ່ທັນໝົດເດ້ເນາະ. ຍັງ. ເຮັດຫຍັງກິນ? ກິນລະເຂົ້າ? ຍັງ ຍັງບໍ່ທັນກິນ. ຍັງ. ໂດຍ. ໄດ້ຫຍັງກິນ? ວ່າຊິຕົ້ມໝີ່. ຕົ້ມໝີ່. ໂດຍ. ໂອ້ ອາຫານຫຼັກບໍ່? ໂດຍ. ເປັນອາຫານຫຼັກເນາະ ທາງແມ່ນ້ອງຈັນທະນາເພິ່ນ ນ້ອງໄປເສັງ ໄປແຕ່ເຊົ້າແລ້ວເນາະ. ແມ່ນ ໄປແຕ່ເຊົ້າ ຢ້ານບໍ່ທັນໝູ່ ບໍ່ທັນຄູອາຈານນຳ. ນີ້ກໍເປັນເອື້ອຍ ເອື້ອຍບໍ່? ແມ່ນ. ເພິ່ນກໍເປັນເອື້ອຍຂອງນ້ອງພິນ ພີ່ນ້ອງເອີຍ ແຕ່ວ່າແມ່ຈັນທະນາເນາະ. ໂດຍ. ກະຍັງຈັກມື້ ເຂົາວ່າຊິເອົາມາອີກນີ້? ບໍ່ ເຄື່ອງມືບໍ່ຮູ້ບໍ່? ບໍ່. ກໍວ່າເຮືອນນີ້ຊິໄດ້ມ້າງອອກບໍ່ ຄັນວ່າໄດ້ເຮັດໃໝ່ນີ້? ບໍ່ໄດ້ມ້າງ. ເຮັດບ່ອນໃດອີກ? ຫັ້ນ ບ່ອນລຸ່ມອີກ ທາງໜ້າຫັ້ນ. ໂດຍ. ໂອ້ ປ່ຽນແຜນແຫຼະ. ໂດຍ. ຕະກີ້ວ່າຊິຍົກອອກ ຄັນຍົກອອກກໍຍາກຕິເນາະ. ແມ່ນ. ເພາະວ່າມັນກໍມີແບບວ່າຫຼັກເຮົາຝັງໃສ່ດິນເດ້ ມັນເລິກ ຍາກແດ່ໜ້ອຍໜຶ່ງ. ຕ້ອງຕັດເອົາພຸ້ນແຫຼະ. ຕັດກໍຍາກນະ. ເອີ ຕັດກໍຍາກ. ຍາກພີ່ນ້ອງເອີຍ ມີແຕ່ ເຮົາເຮືອນກຳດິນເນາະ. ມີແຕ່ຢູ່ໄປກ່ອນຫັ້ນແຫຼະ ຊາມແລ້ວ. ໂດຍ. ຊາມໄດ້ເຮືອນໃໝ່ກະ ກະສ່ຳນີ້ແຫຼະເດີ. ໂດຍ. ກະບ່າວກະ ບ່າວມິກເອງກະຊິໄດ້ກັບກ່ອນ. ໂດຍ. ດຽວຖ້າອັນນັ້ນຈັ່ງຊິເຂົ້າມາໃໝ່. ໂດຍ. ເພາະວ່ານ້ອງເພິ່ນກະໄປຮຽນເນາະ. ໂດຍ. ໂດຍ. ໂອເຄພີ່ນ້ອງ. ດີໃຈບໍ່? ດີໃຈ. ຍັງແຕ່ເຮືອນນ້ອງພິນນີ້ແຫຼະພີ່ນ້ອງເອີຍ ທີ່ບໍ່ທັນມີງົບນີ້ ເບິ່ງສະພາບ ເຍະເມືອໜ້າເລີຍແລ້ວນະເຮືອນນີ້. ໂອເຄພີ່ນ້ອງ ບ່າວມິກກໍໄດ້ມາສົ່ງນ້ອງຮອດເຮືອນຮອດຊານແລ້ວເດີພີ່ນ້ອງເດີ. ກໍມີແຕ່ຊິໄດ້ຂໍຕົວກັບບ້ານກ່ອນເນາະ ເມືອຫາກິນເຂົ້າກິນນ້ຳນີ້ແຫຼະພີ່ນ້ອງເອີຍ. ກິນເຂົ້າກິນນ້ຳແລ້ວຈັ່ງຊິໄປຕໍ່ ຫຼືວ່າເຂົ້າມາຕໍ່ ຫຼືວ່າຊິໄປທາງໃດກໍຝາກຕິດຕາມແດ່ເດີພີ່ນ້ອງເດີ. ພີ່ນ້ອງ ມີແຕ່ບ່າວມິກກໍຊິໄດ້ເດີນທາງກັບບ້ານກ່ອນເນາະພີ່ນ້ອງເນາະ. ມີແຕ່ໄວ້ພົບພໍ້ກັນຄລິບໜ້າເນາະ. ກ່ອນອື່ນໝົດກໍຂໍຂອບໃຈທາງອ້າຍຢູ່ສະຫະລັດເນາະ ທີ່ອ້າຍເພິ່ນທີ່ໄດ້ຊ່ອຍເຫຼືອທາງຄອບຄົວນ້ອງທີ່ທຳບຸນເນາະ ໃຫ້ທາງພໍ່ນ້ອງຜູ້ລ່ວງລັບ. ກໍຂໍໃຫ້ອ້າຍຈົ່ງມີສຸຂະພາບແຂງແຮງ ເຮັງໆ ປັງໆ ເນາະ, ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ສົມດັ່ງໃຈປາດຖະໜາ. ແລ້ວກະ FC ທຸກໆທ່ານ ຫຼືຜູ້ໃຫຍ່ໃຈບຸນທຸກໆທ່ານເນາະ ທີ່ເຂົ້າມາສູ່ຊ່ອງບ່າວມິກ ກະຄອຍຕິດຕາມບ່າວມິກມາຕະຫຼອດ ກະຂໍໃຫ້ຈົ່ງມີສຸຂະພາບແຂງແຮງ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ສົມດັ່ງໃຈປາດຖະໜາ ເງິນຄຳໄຫຼມາເທມາ ເຮັງໆ ປັງໆ ເດີພີ່ນ້ອງເດີ. ຄລິບນີ້ບ່າວມິກກໍຊິໄດ້ຂໍຕົວລາກ່ອນເນາະ, ມີແຕ່ໄວ້ພົບພໍ້ກັນຄລິບໜ້າ ຫຼືຄລິບຕໍ່ໆໄປພຸ້ນແຫຼະພີ່ນ້ອງເອີຍ. ຄລິບນີ້ກໍຊິຂໍກ່າວຄຳວ່າ ສະບາຍດີເດີພີ່ນ້ອງ ບາຍບາຍ.